ທີ່ປ້ອງກັນຄວາມສະຫງົບເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ສົມທົບກັບປ້ອງກັນຄວາມສະຫງົບກຸ່ມບ້ານ, ອຳນາດການປົກຄອງ ແລະ ພາກສ່ວນທີ່ກ່ຽວຂ້ອງ ນຳຕົວຜູ້ຖືກຫາໃນຄະດີຄາດຕະກຳລົງເຮັດແຜນທົດສະກຳ ເພື່ອປະກອບຄຳຮັບສາລະພາບຢູ່ທີ່ສະຖານທີ່ເກີດເຫດ. ເຊິ່ງຕໍ່ເຫດການດັ່ງກ່າວ ເຈົ້າໜ້າທີ່ໃຫ້ຮູ້ວ່າ ຄ່ຳວັນທີ 1 ມັງກອນ 2026 ທາງເຈົ້າໜ້າທີ່ຕຳຫຼວດໄດ້ຮັບແຈ້ງຈາກອຳນາດການປົກຄອງບ້ານນາຄູ ເມືອງອຸທຸມພອນ ແຂວງສະຫວັນນະເຂດວ່າ ມີເຫດຄາດຕະກຳຄົນເສຍຊີວິດໜຶ່ງຄົນຢູ່ບ້ານນາຄູ ຂອບເຂດສວນອ້ອຍ. ດັ່ງນັ້ນ ທາງເຈົ້າໜ້າທີ່ຕຳຫຼວດຈຶ່ງໄດ້ແຕ່ງຕັ້ງກຳລັງວິຊາສະເພາະສົມທົບກັບປ້ອງກັນຄວາມສະຫງົບກຸ່ມບ້ານ, ອຳນາດການປົກຄອງບ້ານ ລົງຊະນະສູດສະຖານທີ່ເກີດເຫດ, ເຊິ່ງພົບເຫັນຜູ້ເສຍຊີວິດໜຶ່ງຄົນ, ຮ່າງກາຍມີຮ່ອງຮອຍຖືກປືນຍິງ. ຜ່ານການເກັບກຳຂໍ້ມູນ ແລະ ຫຼັກຖານຢູ່ຈຸດເກີດເຫດ ແລະ ເອົາຄຳໃຫ້ການຈາກປະຊາຊົນທີ່ໄດ້ເຫັນເຫດການ, ເຈົ້າໜ້າທີ່ຕຳຫຼວດວິຊາສະເພາະຈຶ່ງຮູ້ວ່າ ຜູ້ເສຍຊີວິດຊື່ ທ້າວ ພຸດທະວີ ອາຍຸ 35 ປີ ອາຊີບປະຊາຊົນບ້ານນາຄູ ເມືອງອຸທຸມພອນ ແລະ ຄົນຮ້າຍໄດ້ລົງມືກໍ່ເຫດຊື່ ທ້າວ ນີ ອາຍຸ 42 ປີ. ໃນວັນດຽວກັນ ເຈົ້າໜ້າທີ່ກໍສາມາດກັກຕົວທ້າວ ນີ ຜູ້ກໍ່ເຫດໄດ້ຢູ່ເຮືອນຂອງຜູ້ກ່ຽວບ້ານນາຄູ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ທ້າວ ນີ ຜູ້ກໍ່ເຫດໄດ້ສາລະພາບວ່າ ເວລາ 21 ໂມງ ວັນທີ 28 ກຸມພາ 2026 ຕົນເອງແມ່ນໄດ້ໄປກ້ານໜູຢູ່ເຂດສວນອ້ອຍຂອງທ້າວ ພຸດທະວີ. ຈາກນັ້ນ 22 ໂມງ ຜູ້ກ່ຽວກໍໄດ້ຍ່າງໄປຖຽງນາຂອງທ້າວ ພຸດທະວີ ເພື່ອໄປເອົາຢາອຸດຍຸງ, ຈຶ່ງໄດ້ມີເລື່ອງຜິດຖຽງກັນຍ້ອນສາເຫດທ້າວ ພຸດທະວີ ໄດ້ເວົ້າວ່າ ໃຫ້ຂ້ອຍຊາເມຍເຈົ້າ, ພ້ອມທັງເດປືນແກັບໃສ່ຫຼັງ. ທ້າວ ນີ ຈຶ່ງໄດ້ໃຊ້ມືປັດປາຍປືນອອກ ແລ້ວຍາດເອົາດ້າມປືນໄດ້. ສ່ວນທ້າວ ພຸດທະວີ ແມ່ນໄດ້ຖາງປາຍປືນ ເຮັດໃຫ້ມືຂອງທ້າວ ນີ ຖືກໄກປືນແລ້ວລັ່ນຖືກເອິກຂອງທ້າວ ພຸດທະວີ ຈົນເສຍຊີວິດ. ການກະທຳຂອງທ້າວ ນີ ແມ່ນຜິດໃນຂໍ້ກ່າວຫາການຄາດຕະກຳ ມາດຕາ 188 ຂອງປະມວນກົດໝາຍອາຍາປີ 2017. ທາງວິຊາສະເພາະຈຶ່ງໄດ້ກັກຕົວທ້າວ ນີ ໄປດຳເນີນຄະດີຕາມກົດໝາຍ.